ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າ ພີ່ນ້ອງເອີຍ ຢູ່ທີ່ໝູ່ບ້ານເຜົ່າຕອງເຫຼືອງ. ຄລິບນີ້ກໍເປັນຄລິບຕໍ່ຈາກຄລິບ EP ທີ່ແລ້ວເນາະ ທີ່ພວກເຮົາໄດ້ຣີວິວໃນການສ້າງເຮືອນສ້າງບ້ານຂອງພີ່ນ້ອງຊາວເຜົ່າຕອງເຫຼືອງເນາະ. ຕອນນີ້ກໍແລ້ວໄປແລ້ວປະມານໝ່ອງ 85% ແລ້ວພີ່ນ້ອງເອີຍ ຕອນນີ້ເນາະ. ທຸກຢ່າງກໍໃກ້ຈະເສັດສິ້ນກັນລະນີ້. ຜູ້ໃດໄດ້ເບິ່ງຄລິບ EP ທີ່ແລ້ວກໍຊິເຫັນເນາະ ກໍຖືວ່າງົດງາມພີ່ນ້ອງເອີຍ. ນີ້ ໂອ້ ເຄີຍນີ້ ໜຶ້ງເຂົ້າເນີ ໜຶ້ງເຂົ້າເນາະ. ມາ ໄປເບິ່ງອັນສວນກ່ອນເດີ. ນີ້ພີ່ນ້ອງເອີຍ ໄປເບິ່ງຫ້ອງນ້ຳກ່ອນ ຫ້ອງນ້ຳ ແລ້ວກໍໄປເບິ່ງສວນຕໍ່ເນາະ ວ່າຮອດຂັ້ນຕອນໃດລະ. ອຸ້ຍ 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 ເຕີ ເຊີ ນີ້ພີ່ນ້ອງ ມື້ຄືນນີ້ຝົນຕົກເນາະ ຝົນຕົກຫຼາຍ. ໄປເບິ່ງນ້ຳວ່ານ້ຳຊິຄ້າງບໍ່. ນີ້ເປັນຫ້ອງນ້ຳເຮົາພີ່ນ້ອງເອີຍ ກໍຖືວ່າຍັງບໍ່ທັນໄດ້ແລ້ວເນາະ ເພາະວ່າສຸມໃສ່ອັນນັ້ນ ສຸມໃສ່ນັ້ນກ່ອນ. ນີ້ ອັນນີ້ຫ້ອງນ້ຳ ນີ້ ແຕ່ວ່າກໍໃຊ້ໄດ້ຢູ່ ແຕ່ວ່າບໍ່ໃຊ້ເທື່ອເນາະ ອັນນ່ະ ບໍ່ໄດ້ຕໍ່ນ້ຳເຂົ້າເທື່ອເດ້ພີ່ນ້ອງເອີຍ. ເອົາມືອອກເນີ ອ້າຍບຸນມີ ເອົາມືອອກເນີ ຍັງໄດ້ມືອອກເນີ ບໍ່ກໍໄດ້ລະ. ພີ່ນ້ອງເອີຍເນາະ ການສ້າງຫ້ອງນ້ຳ ພໍຈະໄດ້ປູກະໂຫຼ ປູອີ່ຫຍັງຕ່າງໆ ພ້ອມເດີພີ່ນ້ອງເອີຍເນາະ. ນີ້ ເອົາໄວ້ຕ້ອນຮັບແຂກ ເອົາໄວ້ໃຫ້ເຜົ່າຕອງເຫຼືອງຢູ່. ຈະເຮັດຫ້ອງໜຶ່ງເປັນຫ້ອງຮັບແຂກໂດຍສະເພາະເລີຍເນາະ. ນີ້ຫ້ອງນ້ຳ. ໂອ້ ໝາກຫຸ່ງກໍຍັງເລີ່ມຂຶ້ນແລ້ວເດ້. ອັນນີ້ເປັນ ເພິ່ນເອີ້ນໝາກລິ້ນໄມ້ເນາະ ຫຼືວ່າໝາກລິ້ນຟ້າບໍ ຢູ່ທາງຝັ່ງໄທເຮົາເອີ້ນວ່າຈັ່ງໃດ. ອັນນີ້ຖືວ່າໄດ້ມາຈາກອັນສວນທັບດີເດ້ພີ່ນ້ອງເອີຍເນາະ. ຄິດວ່າຊິບໍ່ລອດແລ້ວພີ່ນ້ອງເອີຍ. ໂອ້ ຍັງລອດເສີຍເນາະ. ຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ເຈນ ເຈລາ ທ່ານດີເນາະ ທີ່ມອບເບ້ຍ. ອັນນີ້ເພິ່ນວ່າເປັນໝາກລິ້ນໄມ້ລຸ້ນເຕ້ຍນະພີ່ນ້ອງເອີຍເນາະ ທີ່ໄດ້ເປມາແຕ່ພຸ້ນແຫຼະ ຈັງຫວັດເພັດຊະບູນພຸ້ນແຫຼະພີ່ນ້ອງເອີຍ. ໝາກພ້າວເຮົາກໍຂຶ້ນ ໝາກກ້ວຍກໍເລີ່ມຂຶ້ນ. ໂອ້ ຈະໄດ້ເລີ່ມອະນາໄມແລ້ວເດ້ພີ່ນ້ອງ ບາດນີ້ພຸ້ນ ໝາກກ້ວຍກໍເລີ່ມຂຶ້ນເປັນຕົ້ນບັກໃຫຍ່ລະເນາະ. ຈະໄດ້ເລີ່ມເອົາໝາກກ້ວຍເອົາຫຍັງມາປູກເນາະ. ອັນນີ້ກໍບໍ່ໄດ້ຖົມເທື່ອ. ນີ້ພີ່ນ້ອງເອີຍ ດິນຫຼາຍໂພດດຽວນີ້ນະ. ແຮງງານບໍ່ມີພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ ອັນໃດກໍໄດ້ ຢາກໄດ້ເຂີຍໃໝ່ມາຕື່ມເດ້ ໃຫ້ມັນດຸໆມັນໆ. ອັນນີ້ກໍຈະໄດ້ປູກມັນອ້ອມມາແນວນີ້ພີ່ນ້ອງເອີຍ. ນີ້ເຫັນບໍ່ ກົກໝາກກ້ວຍນະ ທີ່ວ່າປູກປີກາຍນີ້ກໍຂຶ້ນແລ້ວ ງາມແລ້ວພີ່ນ້ອງເອີຍເນາະ. ແມ່ນຫຍັງ? ອັນນີ້ນີ້ຖືວ່າ ໂຄງການສວນຂອງນາງຈອມເນາະ ຜູ້ເກີດຊ່ຳນີ້ໄປເອົາຜົວປະຊ້ຳພີ່ນ້ອງເອີຍ. ໂອ້ຍ ຫຼ້າເອີຍເນາະ ທັນໄດ້ໜ້ອຍໜຶ່ງ ຫາ ເທົ່າໃດກໍເອົາໄປ ລະຊິໄດ້ເຮັດເປັນສວນໝາກກ້ວຍນີ້ນະເນາະ ສວນໝາກກ້ວຍປູກໃຫ້ຜູ້ເຖົ້າຜູ້ແກ່ ປູກກ້ວຍ. ເພາະວ່າເຮືອນຮົ່ມເຮົາກໍຈະ ເພາະວ່າເຮົາຕໍ່ຈາກໝາກກ້ວຍຂອງແມ່ເຈຍເພິ່ນເນາະ ແມ່ເຈຍວອນເພິ່ນປູກຫວ່າງປີກາຍນີ້ ແລ້ວກໍຊິແມ່ນປູກອ້ອຍປູກຫຍັງຕື່ມເນາະ ເພາະເຂົາເຈົ້າມັກກິນພີ່ນ້ອງເອີຍເນາະ. ນີ້ ນາງຈອມກໍຫາກໍຫວ່າງໜ້ອຍດຽວໜຶ່ງ ກໍໜີໄປເອົາຜົວປະຊ້ຳພີ່ນ້ອງເອີຍ. ໂອ້ຍ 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 ພວກເຮົາກໍຊິສືບຕໍ່ເນາະ ສືບຕໍ່ກ່ອນ. ອ່າງໂຕນີ້ເນາະພີ່ນ້ອງເນາະ ໄຟເກັບແສງໂຕນີ້ເຮົາຈະໄດ້ໃສ່ ເຮົາຈະໄດ້ໃສ່ປ້ຳໄປຫາໜອງປາພີ່ນ້ອງເອີຍເນາະ ປ້ຳໄປຫາໜອງປາ. ນີ້ຈະໄດ້ຂຸດອ້ອມແລ້ວກໍແລ່ນທໍ່ ໂອ້ ໄກເຕີບເດ້ພີ່ນ້ອງເອີຍເນາະ ແລ່ນທໍ່ໄປພຸ້ນ. ໄປເບິ່ງກັນພີ່ນ້ອງ. ກໍໝາກພ້າວກໍເລີ່ມເຕີບໂຕຂຶ້ນລະ ມະເຂືອກໍຍັງວ່າຍັງໄດ້ກິນຢູ່ເດ້ພີ່ນ້ອງເອີຍ. ນີ້ ເຂົາເຈົ້າກໍມາເກັບກິນຄູ່ມື້ຄູ່ມື້ພີ່ນ້ອງເອີຍເນາະ. ນີ້ເລີ່ມອອກແລ້ວເນາະ ນີ້ໝາກພ້າວກໍໂຕໄດ້ແລ້ວເດ້. ໄປ ບາດນີ້ໄປເບິ່ງໜອງປາເນາະວ່າຈະມີນ້ຳບໍ່ ລຸ້ນກັນເບິ່ງ. ແມ່ເຈຍວອນເພິ່ນວ່າບໍ່ລໍນ້ຳລູກເອີຍ ເອົາພະຍາຍາມມາໃສ່ເລີຍເນາະ ເພິ່ນວ່າ ໃຫ້ບ່າວບຸນນຳສຶກສາວ່າຄວນເຮັດແບບໃດ ລາຄາເທົ່າໃດ ຊັ້ນກໍບ່າວບຸນນຳກໍຈະໄດ້ເບິ່ງເລື່ອງລາຄາເນາະ ເພື່ອຈະເປັນເຈົ້າພາບໃນການທີ່ວ່າຊ່ວຍຜ້າຢາງຜ້າປູອີກແລ້ວພີ່ນ້ອງເອີຍ ລໍນ້ຳບໍ່ໄດ້ເພິ່ນວ່າ ມັນເວລາ ນ້ຳບໍ່ຖ້າປາ ເວລາບໍ່ຖ້າຄົນນະພີ່ນ້ອງເອີຍເນາະ. ການເຕີບໂຕຂອງພືດ ການເຕີບໂຕຂອງສັດ ມັນກໍໄປຕາມເວລາພີ່ນ້ອງເອີຍ. ສະນັ້ນເຮົາລໍເວລາບໍ່ໄດ້ຊັ້ນເນາະ. ຂອບອົກຂອບໃຈນຳແມ່. ໂອ້ ອັນນີ້ໝາກຂ່າພີ່ນ້ອງເອີຍ ຫຼົ່ນແລ້ວເນາະ ນີ້ ອັນນີ້ນີ້ ນີ້ຕົ້ນໝາກຂ່າ ເປັນໄມ້ທີ່ມີຄ່າເດ້ ແຕ່ກວ່າມັນຊິໃຊ້ໄດ້ກໍເປັນ 100 200 ປີພຸ້ນແຫຼະຈຶ່ງໃຊ້ໄດ້. ຖ່າຍບຸນມີໄປຣີວິວກ່ອນຕອນນີ້ ເພາະວ່າຝົນຕົກມາມື້ວານນີ້ເນາະ ອ້າຍບຸນມີເນາະ. ປາກໄດ້ວ່າ ໂອ້ຍ ຮະຈະ ຈາຈາ ຈາຈາ ວ່າ ຈາຈາ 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 ປາກໄດ້ວ່າ ຂີ້ຄຸຍຫຼາຍ. ເຈົ້າ ເຈົ້ານີ້ ໄປພີ່ນ້ອງ ເຂົ້າໄປເບິ່ງສາລີ ໄປເບິ່ງອັນນີ້ເຮົາເນາະ. ສ່ຳໃດແລ້ວ ງາມສ່ຳໃດແລ້ວ. ນີ້ ຊຸ່ມເຢັນດີພີ່ນ້ອງເອີຍ. ໂອ້ ໜອງປາພຸ້ນ ຝົນຕົກບັກຫຼາຍມື້ວານນີ້ເນາະ. ຄັນວ່າມີນ້ຳນີ້ສະແດງວ່າຮູ້ລະ ຄັນບໍ່ມີນ້ຳກໍຮູ້ຊຸດນີ້ພີ່ນ້ອງເອີຍ. ຖ້າມີນ້ຳກໍຖືວ່າເຮົາຈະບໍ່ໄດ້ໃສ່ຜ້າຢາງ. ຖ້າ ລຸ້ນກັນພີ່ນ້ອງພຸ້ນເນາະ ເຫັນກັນຢູ່ພຸ້ນ. ຖ້າວ່າບໍ່ມີນ້ຳກໍຊິແມ່ນໃສ່ຜ້າຢາງຄືທາງທ່ານແມ່ວ່າແທ້ພີ່ນ້ອງເອີຍເນາະ. ອັນນີ້ເບ້ຍຫວາຍຂອງພວກເຮົາພີ່ນ້ອງເອີຍເນາະ. ນີ້ ຝົນກໍໃສ່ ເຕີບໂຕດີແລ້ວ ແຂງແຮງແລ້ວພີ່ນ້ອງເອີຍເນາະ. ຝົນຖືກຫຼາຍຫ່າແລ້ວ. ນີ້ ອັນນີ້ເປັນສາລີເຂົ້າໂພດເຮົາເນາະ ກຳລັງອອກກຳລັງງາມກັນ. ວ່ານີ້ຕົ້ນນີ້ ໂອ້ ນີ້ຜັກໄຮ່ເດ້ພີ່ນ້ອງ ກິນໄດ້ເດ້ນີ້ເນາະ. ນີ້ ຕົ້ນນີ້ ຫວາຍນີ້ກໍຖືວ່າປອດໄພກັນທຸກຕົ້ນເດ້ພີ່ນ້ອງເອີຍເນາະ. ນີ້ ກຳລັງຕັດຕົງຕັງໂຕນີ້ ບາງຕົ້ນກະສູງຂຶ້ນລະ. ຄວາຍມາອາລະວາດພີ່ນ້ອງເອີຍ ມື້ວານມື້ກ່ອນນີ້ ບ່າວນຳໄດ້ໄປບອກເຂົາເຈົ້າແລ້ວວ່າ ໃຫ້ຮັກສາດີໆ ຖ້າວ່າບໍ່ຮັກສາໄດ້ ຫຼຸດເລັດເຂົ້າມານີ້ ຖືວ່າຕົ້ນຫວາຍນີ້ຕົ້ນລະລ້ານກີບເດີ ຊິປັບໃໝ່ວ່າ. ບ່າວນຳບອກແລ້ວເດ້ ນັ້ນກໍແຈ້ງທາງບ້ານແລ້ວ ປະກາດທາງໂທລະໂຄ່ງແລ້ວ. ສາລີກໍຖືວ່າປູກໝົດລະເຂດນີ້ເນາະ. ປີໜ້າກໍມີອັນລ້ຽງເປັດລ້ຽງໄກ່ແລ້ວນີ້ ງາມແລ້ວເດ້ພີ່ນ້ອງເອີຍເນາະ. ຕົ້ນຫວາຍເຮົາ ມີທ່ານໜຶ່ງເພິ່ນໄດ້ຄອມເມັນມາບອກວ່າ ຫວາຍຄືບໍ່ປູກແຄມຮົ້ວ ເປັນຮົ້ວປ້ອງກັນຂະໂມຍ ພີ່ນ້ອງເພິ່ນວ່າຊັ້ນເນາະ. ຄຳວ່າຂະໂມຍນະພີ່ນ້ອງເອີຍ ແສນຈະມີກຳແພງມັນກໍຂະໂມຍໄດ້ ຄັນມັນຊິຂະໂມຍເນາະ. ອັນນີ້ເຮົາມາປູກເພື່ອໃຫ້ເປັນສິນຄ້າ ແລ້ວກໍເປັນອາຫານໃຫ້ເຂົາເຈົ້າໃນອະນາຄົດພີ່ນ້ອງເອີຍເນາະ. ເນາະ ຕົ້ນໃດກໍຄືງົດງາມເນາະ. ຕົ້ນຫວາຍຖືວ່າ ໂອ້ ຄັກໆ 100% ເລີຍພີ່ນ້ອງ ແຕ່ລະຕົ້ນເນາະ. ແຕ່ວ່າມັນສຳປະຫຼັງປີນີ້ບໍ່ລອຍເດີ ແຫ້ວແຫ້ງໝົດພີ່ນ້ອງເອີຍ. ໂອ້ ພີ່ນ້ອງ ຈະໄດ້ຂຽວເອົາຜ້າຢາງມາໃສ່ແທ້ພີ່ນ້ອງເອີຍ. ເບິ່ງ ມັນຂີ້ດິນເກືອນໄປໝົດແລ້ວເນາະ ຂີ້ດິນເກືອນໝົດ ຝົນຕົກແຮງແລ້ວຂີ້ດິນເກືອນ. ເຂດນີ້ກໍປູກໄປໝົດແລ້ວພີ່ນ້ອງເອີຍ. ນີ້ແຫຼະບຸນມີໃນຕົ້ນນາເດີ ພາອ້າຍຍົງເອົານີ້ມາຂາຍເດີ. ໄປ ອ້າຍບຸນມີ ອ້າຍບຸນລອດ ໄປຂາຍຊີ້ເດີ. ເບິ່ງນ້ຳກັນພີ່ນ້ອງເອີຍ ລຸ້ນໆໆ ວ່າຈະມີບໍ່ ລຸ້ນນ້ຳວ່າຈະມີຂຶ້ນບໍ່. ຂຶ້ນ ຂຶ້ນ ໂອ້ ມື້ຄືນມີຄົນມາໄຕ່ຂຽດເດ້ນີ້. ໂອ້ ພີ່ນ້ອງ ບໍ່ມີ ມີໜ້ອຍດຽວໜຶ່ງ ນີ້ ປ້າເນາະ ຂີ້ນີ້ໄຫຼໄປນີ້ ນີ້ໄຫຼອອກ ໄປລົງລຸ່ມພຸ້ນໝົດພີ່ນ້ອງເອີຍ. ປາດໂທ້ ດຽວກໍຊິເຕັມບໍ່ອັນນີ້ນະ. ເອີຍ ເສຍດາຍເນາະ. ໄດ້ລົມທາງທ່ານແມ່ແທ້. ບໍ່ຢູ່ລະ ນ້ຳ ຂະໜາດຝົນມາບັກຫຼາຍມື້ຄືນນີ້ແມ ນ້ຳຈົນໄຫຼໝົດ ໃສ່ໝົດກໍຍັງບໍ່ຢູ່ພີ່ນ້ອງເອີຍ. ສະແດງມັນຢູ່ໂນນສູງເນາະ ມັນບໍ່ຢູ່ພີ່ນ້ອງເອີຍ. ແນວໃດມັນກໍບໍ່ຢູ່ແລ້ວນີ້ນະ. ມັນກໍປູກມາໝົດລະ ສາລີ ເຂົ້າໂພດໄປໝົດແລ້ວພີ່ນ້ອງເອີຍ. ແຕ່ບັນຫາແຕ່ຫຍ້ານີ້ແຫຼະ ຈະໄດ້ພາກັນເສຍຫຍ້ານີ້ແຫຼະ. ໂອ້ຍ ຄ່ອຍເຮັດຄ່ອຍໄປເອົາພີ່ນ້ອງເອີຍ. ຄັນເຝົ້າຕອງເຫຼືອງ ເປັນເຝົ້າຕອງເຫຼືອງ 19 ຄົນນະ ບໍ່ຍາກເນາະ. ແຮງງານຢ່າງຂີ້ຫຼາຍກະໄດ້ໃຊ້ແຮງງານລົບຜູ້ເຖົ້າເດັກນ້ອຍ ໃສ່ຈັກ 10 ແຮງງານກະພໍແຮງລະພີ່ນ້ອງເອີຍເນາະ. ອັນນີ້ອັນໃດກໍບໍ່ໄດ້ພີ່ນ້ອງເອີຍ ອົດທົນສູ້ໄປ. ເຄີຍໃໝ່ກະຄືຊັ້ນນັ້ນລະ ເຮັດໄດ້ແດ່ບໍ່ໄດ້ແດ່ໄປນັ້ນນັ້ນລະ. ອາໄສແຕ່ຈ້າງພີ່ນ້ອງເອີຍ ຈົນບໍ່ມີເງິນເຮົາຊິຊື້ຮອດອັນແກັດມາໃສ່ດຽວນີ້ນະ ເວົ້າບໍ່ນຳນະ. ໂອ້ໂທ້ ໂຫດຂະໜາດເລີຍ. ອັນນີ້ເປັນເສັ້ນທາງ ອັນນີ້ເຂົາເຈົ້າຈົງເນາະ. ນີ້ຄິດຊິເຮັດນາປີໜ້ານີ້ ເຮັດກໍວ່າເຮັດຊັ້ນແຫຼະພີ່ນ້ອງເອີຍ ຈັກຈະເອົາເງິນໃສມາເຮັດ. ເບິ່ງຕົວຈິງເນາະ. ໂອ້ ກົກຂີ້ເຫຼັກ ຂີ້ເຫຼັກປ່າ ເພິ່ນວ່າເປັນຂີ້ເຫຼັກບານ ກິນບໍ່ໄດ້ຂີ້ເຫຼັກນີ້. ແຄ່ນີ້ສາລີກໍເລີ່ມອອກແລ້ວເດ້ນີ້ ອອກກັນໝົດແລ້ວ. ນັ້ນແຫຼະພີ່ນ້ອງເອີຍເນາະ ຖືວ່າການຣີວິວນ້ອງປາ ແລ້ວກໍທາງສາລີ ແລ້ວກໍຫວາຍເນາະ ກໍຖືວ່າມາຮອດນີ້ກໍຈະຈົບຄລິບລົງກັນພຽງສ່ຳນີ້ກັນພີ່ນ້ອງເອີຍເນາະ. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ ສະບາຍດີໄດ໋ບຸນມີ ສະບາຍດີ ເອົາແມ ສະບາຍດີ ຈັ່ງຊັ້ນລະພີ່ນ້ອງເນາະ.